ກົວເດ້ເນາະ. ໂອ້ຍ ລີລາຢູ່ວ່າ ເອົາ ດີໆ ໃຫ້ລ້າງດີໆ ຄຸກເຂົ່າ ເອົາ ເຂົ້າ ໂອ້ຍ ອັນນີ້ກໍເນາະ ມັນຊິເປັນຫຍັງອັນນີ້? ຄິມມີໜຶ່ງໂຕ ເອົາ ຊິຮ້ອງເພງໃຫ້ນີ້ ເອົາ ນັ່ງລົງ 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 ເອົາດິ ນັ່ງລົງ ມັນຊິເປັນຫຍັງ? ບໍ່ນັ່ງລົງບໍ່? ເອົາ ພີ່ນ້ອງເອີຍເນາະ ຫຼັງຈາກເມື່ອວານນີ້ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີເນາະ ເບິດຄູ່ສູ່ສູ່ຄົນເນາະ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ມາພົບມາພໍ້ກະຢູ່ໃນຊ່ວງໄຮ່ນາຕາກ້າ ພີ່ນ້ອງເອີຍ. ຊ່ວງນີ້ກະຝົນຕົກຟ້າລົມ ພີ່ນ້ອງເອີຍເນາະ. ເຮືອນຊານນ້ອງນ້ອຍຄືເກົ່າ ພີ່ນ້ອງ. ຟັງບ່າວຍາວກໍຍັງບໍ່ໄດ້ໄປໃສເນາະ ໄປໃສບໍ່ທັນໄດ້ຊ່ວງນີ້ ພີ່ນ້ອງເອີຍເນາະ. ເອົາ ມາພໍ້ມາເຈີກະ ໂອ້ ຊ່ວງໜ້າຝົນລຳບາກແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ບາດນີ້ກໍແມ່ນເຫັດຮອນອອກແລ້ວບາດນີ້ ພີ່ນ້ອງເອີຍເນາະ. ຮູ້ສຶກວ່າຮ້ອນອົບເອົ້າເນາະ ເຫັດຊິອອກ ພີ່ນ້ອງເອີຍ. ໜ້າຈະເປັນເຫັດເຜາະເຫັດຫຍັງແຫຼະຕອນນີ້ ພີ່ນ້ອງເອີຍເນາະ. ເມື່ອວານນີ້ກໍຝົນຕົກແຮງ ຝົນຕົກເບິດຄືນ ປົກເປັກປົກເປັກ ພີ່ນ້ອງ. ແລ້ວກໍມາເບິ່ງນ້ຳກະບໍ່ຫຼາຍ ພີ່ນ້ອງເອີຍເນາະ. ນ້ຳໃນອັນວ່າໄຮ່ນາຕາກ້າກໍຮູ້ສຶກວ່າມັນແຫ້ງເນາະ ເນື່ອງຈາກວ່າຝົນບໍ່ໄດ້ຕົກແຕ່ເຫິງແລ້ວ ນ້ຳມັນກືນກິນ ພີ່ນ້ອງເອີຍເນາະ. ນ້ຳມັນກືນກິນໄປແລ້ວ ນ້ຳມັນກືນກິນ ພີ່ນ້ອງເອີຍ. ຍັງງຽບຫງອຍເຫງົາຄືເກົ່າເນາະ ພີ່ນ້ອງເອີຍ. ສະບາຍດີເດີ ພີ່ນ້ອງເບິດຄູ່ສູ່ຄົນເນາະ. ສະບາຍດີພີ່ນ້ອງປ້ອງປາຍ. ໄລ່ຕະຫຼອດອັນນັ້ນນະ ໄລ່ສົດຂາຍເຄື່ອງໄປຈັກບໍ່? ໄລ່ສົດເວົ້າໄດ້ຊື່ນີ້ແຫຼະ. ໄປຈີບລາວຢູ່ເດ. ຄືຫາຈີບເຮັດຫຍັງ? ເວົ້າຜິດ. ຈີບໃຜກໍຈີບນ້ອງນ້ອຍ. ຈີບນ້ອງນ້ອຍບໍ່? ນິ້ວນ້ອຍ ນິ້ວນ້ອຍບໍ່? ຄືເກົ່າຫັ້ນແຫຼະເນາະ ນິ້ວນ້ອຍ ນິ້ວນ້ອຍຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຮະ ໃຜບໍ່ສະບາຍນະ? ບໍ່ສະບາຍອີກແລ້ວ ຕາຍ. ນ້ອງນ້ອຍກໍບໍ່ສະບາຍຈັກບໍ່? ດຽວພາກັນຕາກຝົນມື້ວານນີ້. ແມ່ນຢູ່ ພາກັນຕາກແດດຕາກຝົນ. ໄປຂຽນຢັນຢູ່ໃສອ້າຍ ຫຼັງໂທລະສັບນະ? ໂຫ ມີແທ້ເນາະ ເພິ່ນລົງເນາະ. ຂຽນໄປຊັ້ນລະ ເອົາ ກໍໃຈເມຍຊື່ດອກ ບໍ່ໄດ້ມີຫຍັງດອກ. ສຳລັບອ້າຍນະ ເຈົ້າກໍຮູ້ຢູ່. ແລ້ວແຫຼະ. ມື້ນີ້ທາງບ່າວຕ້າບໍ່ ຍັງບໍ່ໄດ້ມາບໍ່? ບໍ່ໄດ້ມາ ບໍ່ໄດ້ມາເນາະ. ໂອ້ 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 ເອົາ ນິ້ວນ້ອຍ ອ້າຍມີແນວມາຝາກ. ອັນຫຍັງ? ໂອ້ ອ້າຍອີກແລ້ວ. ເອົາໄປໃຫ້ຜູ້ສາວໄປ. ມື້ນັ້ນຜູ້ສາວໃຫ້. ມື້ນັ້ນ ຮະ? ມື້ນັ້ນຜູ້ສາວໃຫ້. ມື້ນີ້ຜູ້ສາວໃຫ້ບາດໜຶ່ງເອົາ. ອີກແລ້ວ. ເອົາ ເປັນຫຍັງ? ບໍ່ໄດ້ບໍ່ຊ່ຳນີ້? 14 ກຸມພາກໍກາຍມາແລ້ວ. ໂອ້ ລາວກໍຍິ້ມ ຍິ້ມແຂ້ວແຫ້ງຢູ່ເທິງພຸ້ນ. ໃຫ້ວັນເດັກ ໃຫ້ວັນເດັກ. ນ້ອງນ້ອຍຍິ້ມ ຍິ້ມແຂ້ວແຫ້ງຢູ່ເດ້. ຊິໃຫ້ມັນປົ່ງໃຫ້ມັນໃຫຍ່ແດ່ກໍບໍ່. ເອົ້າ ມັນໃຫຍ່ຊ່ຳນີ້ແລ້ວ ຄວາມງາມເບິດຊ່ຳນີ້ແລ້ວ. ດົມເບິ່ງດູນະ ດົມດູ. ເທີນ ເຈົ້າດອກຫຍັງອັນນີ້ຫະ? ດອກຫຍັງແຫຼະ? ຮະ? ດອກຫຍັງ? ເອົາ ບໍ່ ຖາມເດັດກ່ອນ ບ້ານເຈົ້າເອີ້ນດອກຫຍັງ? ບໍ່ຮູ້ ບໍ່ເຄີຍເຫັນ. ດອກໄມ້ ບໍ່ເຄີຍເຫັນ. ດອກໄມ້ ບ້ານຂ້ອຍເອີ້ນດອກຕາເວັນ ຕາວັນ. ແມ່ນບໍ່? ອັນນີ້ບໍ່ຊະ? ແມ່ນ ນີ້ແຫຼະດອກຕາເວັນຕາວັນ. ເຈົ້າເອົາມາແຕ່ໃສນີ້? ເອົາໃຫ້ເດົາກ່ອນ ມາແຕ່ໃສ? ນ້ອງນ້ອຍເອົາມາແຕ່ໃສ? ນ້ອງນ້ອຍມາແຕ່ໃສບໍ່? ສາວເບວມາໃຫ້. ແມ່ນບໍ່? ອາຍາວເດ້ຊະ? ຮະ? ອາຍາວວ່າດອກນີ້ມາແຕ່ໃສເອົາ? ມາແຕ່ນ້ຳก๊ອກ ໄປສວນກີ້ນີ້. ຖືກໆ ຖືກໆ ບໍ່ ອັນເບ້ຍມັນນີ້ນາ. ຮະ? ບໍ່ຮູ້ເດ້ເຮີ້ຍ ໂຕນີ້ບໍ່ຈັກເດ້ເນາະ. ບໍ່ຮູ້ ລາວບໍ່ຈັກ. ລອຍໂຂງມາໄດ໋. ຫຶ? ລອຍໂຂງຂ້າມໂຂງມາ. ລອຍໂຂງຂ້າມໂຂງມາ. ໂອ້ ແມ່ນ. ບໍ່ໄດ້ວ່າ ເວົ້າເລື່ອງນ້ຳຂອງແລ້ວກະເຫັນແລ້ວບໍ່ເນາະເອື້ອຍ ກໍລະດົນນະ. ຍັງ ຍັງ. ບໍ່ຮູ້ ບໍ່ໄດ້ຕິດຕາມຂ່າວດີໂຕນີ້ ພີ່ນ້ອງເອີຍ. ຍັງບໍ່ເຫັນ. ນ້ຳຊ່ວງນີ້ຄືຊິແຫ້ງຢູ່ເດ້. ບໍ່ຮອດດີ. ເອົ້າ ໄດ້ໄປມອບໃຫ້ແມ່ນະ. ໃຊ້ລີລາແທ້ ມອບເດີແມ່ ຊິມອບກໍໄດ້. ເອົາໜ້ອຍອະ. ຍ່າງມາກວ່າ. ເຮັດດີໆຕົວະ. ນີ້. ເຮົາມື້ນະເຮົາຫາຍໃຈຍັງ ໃຫ້ດີໆເດ້ ໃຫ້ດີໆເດ້ ໃສ່ໃນ ຄິມິໂນໂຕະອິໂກະ ບໍ່ແລ້ວເນາະ ນັ່ງດີໆ ເຮັດກັບເຈືອກວ່ານີ້ ບໍ່ໄດ້ເນາະ ໂອ້ຍ ລີລາຢູ່ວ່າ ເອົາ ດີໆ ໃຫ້ນັ່ງດີໆ ຄຸກເຂົ່າ ເອົາ ເຂົ້າ ໂອ້ຍ ອັນນີ້ກໍເນາະ ມັນຊິເປັນຫຍັງອັນນີ້ ຄິມິໂນໂຕະ ເອົາ ຊິຮ້ອງເພງໃຫ້ນີ້ ເອົາ ນັ່ງລົງ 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 ເອົາດິ ນັ່ງລົງ ມັນຊິເປັນຫຍັງ ບໍ່ນັ່ງລົງບໍ່ ຕາຍ ເຈົ້າແລ້ວເນາະ ໃຫ້ຊາວເບວ ໂອ້ ໃຫ້ກໍຂ້ອຍໃຊ້ດອກໄມ້ ຂ້ອຍຊິໃຫ້ແລ້ວ ບໍ່ແມ່ນດອກຕົວນີ້ບໍ່ ວ້າວ ໄດ້ດອກຕົວນີ້ ຈະດອກບານຫຼືດອກຈູມ ບານຄືກັນນີ້ ຂ້ອຍກໍມີຄືກັນ ເອົານີ້ ນັ່ງລົງ ໂອ້ຍ ເວົ້າຫຼາຍເລື່ອງ ປ້າຊິເລົ່ານີ້ເອົາ ບໍ່ນັ່ງລົງ ບໍ່ເອົາ ນັ່ງລົງ ໄວ້ ເທື່ອເພິ່ນໃຫ້ຫອມແກ້ມໄວ້ ຕາຍ ເນາະ FC ເດ້ ເສຍຈະເປັນງ່າຍ ວິທີໃຫ້ດອກ ໃຫ້ດອກໄມ້ຜູ້ສາວຫະ ອັນນີ້ເນາະ ຍ່າງມາແລ້ວເຮົາກໍຕ້ອງເຮັດ ໄດ້ເງີຍໜ້າຂຶ້ນມາກວ່າ ວ່າແມ່ ເປັນຫຍັງ ເປັນຕາຮັກກະດໍ ເປັນໄປໄດ້ບໍ່ ຖ້າຫາກວ່າຂ້ອຍຊິ ຊິຫຍັງແຫຼະ ຊິຫຍັງກໍເວົ້າຕິ ເດີ ເຫັນບໍ່ ໂດຍ ນີ້ຕ້ອງແບບຊີ້ ເດ້ ເວົ້າດີໆນະ ລອງເບິ່ງດູ ລອງຫຍັງ ແບບມັກ ຂ້ອຍມັກເຈົ້າເດີ ເວົ້າຄືສະແດງໜັງ ລອງຫອມແກ້ມດູ ມັກເຈົ້າເດີ ແລ້ວກະ ຂ້ອຍຊິດູແລເຈົ້າເອງຕໍ່ໄປນີ້ ຊະດອກ ຈິງຈັງເນາະ ໝ່ອຍຫົວເດີ ປັບ ສາວ ໂດຍ ງາມເນາະ ໂດຍ ຂອບໃຈ ມີແຟນແລ້ວບໍ່? ຍັງໃດ ຍັງບໍ່ມີ ຜົວແລ້ວ ຜົວໄດ້ມີແລ້ວ ຜົວຫັ້ນຍັງ ແຕ່ກະອາດຈະກຳລັງ ອາດຈະກຳລັງ ໂດຍ ເມື່ອໃດກູໄປ ໝູ່ເວົ້າແນວນີ້ເນາະ ໄປບໍ່ເປັນເຮົາໄປ ໃຊ່ນະ ໂອ້ຍ ກະເນາະ ຂໍແບບຂໍ ລາວເຈົ້າຂໍລາວແຕ່ງງານນີ້ນະ ຂໍແຕ່ງງານເນາະ ເອົາ ມັນຕ້ອງເປັນແຫວນ ບໍ່ ດອກໄມ້ກໍໄດ້ ບໍ່ມີເດ້ ແຕ່ງງານກັນເນາະ ໂອ້ຍ ໂຣແມນຕິກບໍ່ເປັນອັນນີ້ຫັ້ນ ອັນນີ້ ເພິ່ນຫາໂຣແມນຕິກບໍ່ເປັນ ຈົນໄດ້ບອກເຮົາ ໂຣແມນຕິກຄືຫຍັງ? ໃຜກໍພໍໃຜເນາະ ພີ່ນ້ອງເອີຍ ຄູ່ໃດກໍພໍຄູ່ໃດ ບໍ່ຊິເອົາດີກໍໄດ້ ເອົາອີ່ຫຼີຫັ້ນບໍ່? ແຕ່ຂ້ອຍກໍບໍ່ໄດ້ຄືກັນ ເປັນ ແຕ່ງງານກັນເນາະ ໂອເຄ ແຕ່ງ ມື້ອື່ນເລີຍໄດ້ ໄດ້ ເພິ່ນມາແຕ່ງໝູ່ເດີ ຫອມ ໝູ່ບໍ່ມີເງິນແຕ່ງເພິ່ນໃດ ຫອມແກ້ມກ່ອນ ຫອມແກ້ມກ່ອນ ຫອມແກ້ມ ອີເຈີຍ ຍັງ ໝູ່ຍັງກັກໆໄວ້ຢູ່ ໂອ້ຍ ຫອມບໍ່ໄດ້ບໍ່? ຮະ? ຫອມບໍ່ໄດ້ບໍ່? ບໍ່ໄດ້ ມັນຊິໄໝ ບໍ່ໄໝດອກ ເນາະ ໄໝ ເອົາໄດ້ແມ່ ໄປໃຫ້ອີອັນສາວແໜມໄດ້ໄໝຫະ? ສາວແໜມ ສາວແໜມບໍ່ນີ້ນະ? ສາວແໜມ ເຈີຍ ອີເຈີຍກັບສາວແໜມບໍ່? ເມື່ອຍເດ້ ເມື່ອຍຫຍັງ? ເມື່ອຍ ເຕັງກໍເມື່ອຍຄືກັນ ມືດ ເຕັງກໍເມື່ອຍຄືກັນໜ້ອຍ ເມື່ອໃດເຕັງຊິຫຼຸດພົ້ນຈາກໝ່ອງນີ້ໄປ ເນາະ ເວນກຳຍັງບໍ່ອັນນັ້ນເລີຍ ແມ່ນຢູ່ ເວນກຳກັນຍັງບໍ່ເບິດ ໂອ້ຍ ທຳໄມໄມ່ຖ່າຍຮູບບ່ອຍ? ຖ່າຍ ອາກາດນີ້ເຫັດອອກແນ່ນອນມື້ນີ້ ກຳລັງແບບພົ້ນຂຶ້ນນະພີ່ນ້ອງເອີຍເນາະ ກຳລັງແບບວ່າກຳລັງຫຼຸດພົ້ນຂຶ້ນ ນ້ອຍໆໆຂຶ້ນນະ ແຕ່ມື້ນີ້ຄືໜ້າຄືຂາວຂຶ້ນເດ້ມື້ນີ້ເນາະ ບໍ່ ໜ້າຂາວຂຶ້ນເດ້ມື້ນີ້ພີ່ນ້ອງເອີຍເນາະ ຖ້າມາແດດອອກໜ້ອຍຄືໜ້າຄືໄກ່ຕີເດ້ບັດນີ້ ໃນອະນາຄົດນີ້ຊິເປັນຄົນແບບວ່າເລືອດ ໜ້າອອກເປັນເລືອດເນາະ ເປັນແດງນະ ເປັນຄົນທີ່ແບບຖືກແດດບໍ່ໄດ້ ແລ້ວແບບວ່າໜ້າແດງຮູນອອກນະ ແລ້ວກໍບັດນີ້ມັນຊິເຮັດໃຫ້ເຮົາຊ້ຳເດ້ ບັດນີ້ນະ ເຮົາເຫັນບໍ່ບາງຄົນນະ ແມ່ນ ນຶກວ່າກິນເຫຼົ້າຂາວອະ ໜ້າແດງຫຸນໆ ບໍ່? ອັນນີ້ເຮືອນນີ້ແຫຼະ. ຂ້ອຍວ່າໜ້າສີແດງນີ້ແມ່ນຕ້ອງ ເວລາເຮົາກິນເບຍກິນເຫຼົ້າ ໜ້າສີແດງອອກ ເພິ່ນເອີ້ນວ່າເລືອດລົມດີບໍ່ ພີ່ນ້ອງເອີຍ. ມື້ນີ້ກໍງ່ອຍເຫງົາເນາະ ພີ່ນ້ອງເອີຍ ບໍ່ມີໃຜມາ ມີແຕ່ສາມພະອົງເພິ່ນ ພີ່ນ້ອງ ແລ້ວກໍບ່າວຍາວ ມາກໍຍັງບໍ່ມີຫຍັງດອກພີ່ນ້ອງ ເພີ່ມເຕີມເຮືອນຊານນ້ອງເພິ່ນກໍຍັງຄືເກົ່າເນາະ ກໍຍັງຕຶງເຢັງຢູ່ ກໍຍັງບໍ່ທັນມີຫຍັງ ມີນຳນ້ອງຜັດໄທ ໄປຖາມມັນບລັອກກີ້ນີ້ກໍກ້ອນ 5100 ພຸ້ນເບາະ. ກ້ອນໜຶ່ງນະ ກ້ອນ 5000. 5100 ມາຢູ່ນຳເຮົາພີ້ເດ້. ບໍ່ວ່າດອກເຮີ້ຍ. ເອົ້າ ໄປຖາມຢູ່ຫັ້ນໄດ້ນະ. ນີ້ເຮັດທາງມານະ. ປູນກະສອບລະແສນ. ປູນກະສອບລະແສນ. ເຮັດໜັກເດ້ເນາະ ເຮັດເຮືອນຍາມນີ້. ປູນກະສອບລະແສນເນາະ. ໂອ້ຍ ປູນແດງແສນໜຶ່ງ ປູນຂຽວ 95. ວົງກົບ 350,000. ວົງກົບທຳມະດາຢູ່ ວົງກົບ ໄມ້ແລ້ວ ຖືວ່າຖືກສຸດແລ້ວເນາະ ຖືກສຸດແລ້ວ. ເພິ່ນໄປຫາຫຍັງເນາະ? ເຫຼັກໃຫຍ່ກໍເສັ້ນ 50. ແມ່ນເອົາໄປໃຫ້ຂຶ້ນເນາະ. ມີແຕ່ໜັກໆແຫຼະເນາະ ພີ່ນ້ອງເອີຍ. ບໍ່ແມ່ນຮ້ານເພິ່ນຕັ້ງມັນແພງບໍ່ ຫຼືວ່າມັນຂຶ້ນ? ລອງໄປຖາມຮ້ານໃໝ່ມັນເບິ່ງ. ຄືວ່າໂພດໂພແທ້ເນາະ ມັນຈະເກີນຢູ່ເດ້ດັອກເຕີ. ກິນເຂົ້າແລ້ວ? ເຂົ້າກັບເພີ. ຕົ້ມແລ້ວ ຕົ້ມໝີ່ນະ. ຕົ້ມໝີ່. ຫໍ່ຫຍັງຊິມາກິນນະ? ບໍ່ມີ. ບໍ່ມີ. ເພິ່ນຫວັງຊິມາຕາຍລາບໜ້າໄດ້ເນາະ. ເຂົາມານີ້ເຂົາຕ້ອງມີມາໃຫ້ກູກິນວ່າໄດ້. ມື້ນີ້ບໍ່ໄດ້ມີອີ່ຫຍັງເລີຍ ນ້ຳກໍບໍ່ໄດ້ຖືມາເຜື່ອເດ້ມື້ນີ້. ຕາຍກໍບໍ່ເປັນຫຍັງດອກ ກິນນຳຫ້ວຍນ້ຳຫ້ອງກໍໄດ້ນີ້. ຫ້ວຍນ້ຳຫ້ອງ. ບໍ່ ປວດຍ່ຽວຢູ່ຕອນນີ້. ຍືດຕາເລີຍ. ແຖວນີ້ມັນບໍ່ອອກບໍ່ສາວນ້ອຍ ເຫັດນີ້ ຄືວ່າມີອີ່ປູ່ອີ່ຍ່າມັນຢູ່ແຖວນີ້ ເຮົາຊິມີເຫັດມີຫອນແທ້. ຈ້າ. ຍັງບໍ່ໄດ້ໄປໃສພີ່ນ້ອງເອີຍເນາະ ຕອນແລກວ່າຊິເດີນທາງໄປລ່ອງແຈ້ງລ່ອງຫຍັງກໍບໍ່ຄືດອກ ເພາະວ່າຕອນນີ້ທາງໂຈເຊບກັບເຈ້ໜອມກຳລັງໃສ່ກັນບອມໆຢູ່ພີ່ນ້ອງເອີຍເນາະ. ຈັກໃຜຜິດໃຜຖືກເນາະ. ຈັກ ໂຈມອຍ. ຮະ? ໂຈມອຍ. ໂຈມອຍ. ຈັກໃຜຜິດໃຜຖືກແລ້ວ ຂ້ອຍກໍບໍ່ຮູ້ຄືກັນເນາະ. ເອີ ບໍ່ໄດ້ ເຮົາຟັງ ເຮົາເຈັບເສັ້ນ ເຮົາບໍ່ຟັງເລີຍ. ບໍ່ ລາວບໍ່ເບິ່ງເນາະຄລິບເຮົາ. ລາວບໍ່ປານໃດດອກເຮົານະ. ຈັກແລ້ວເວົ້າບໍ່ໄດ້ເດ້ເນາະ ບາງເທື່ອ. ບໍ່ ລາວຢາກລົມນ້ອງນ້ອຍ. ບໍ່ ລົມນ້ອງນ້ອຍ. ປານໃດດອກ ຂ້ອຍເບິ່ງນີ້ ເຮົາບໍ່ໄດ້ແບບ ຊື່ສຽງເຮົາມັນບໍ່ໄດ້ຕ່ຳຂະໜາດນັ້ນນະ. ອີກຢ່າງຄືກັນ ຖ້າມັນດັງຂຶ້ນນີ້ ມັນຊິແບບນີ້ ບໍ່ວ່າຫຍັງຄືກັນ ເຫັນບໍ່ ອ້າຍກັນຈອມພະລັງກະຕ້ອງຢູ່ແບບກາງໆນະ ບໍ່ຕ້ອງແບບວ່າມີຊື່ສຽງເກີນ ແລ້ວກະບໍ່ຂຶ້ນເກີນກໍບໍ່ດີອີກ ຄືແບບນີ້ແຫຼະ ບໍ່ຂຶ້ນກໍບໍ່ດີ. ເຊື່ອໂລດວ່າຄືຊ່ອງເຮົານີ້ບໍ່ມີໃຜໄປເວົ້າດອກ ຖ້າຢູ່ແບບສ່ຳນີ້ນະ ກະປອກກະແປກຍັງບໍ່ມີໃຜໄປເວົ້າດອກ. ແຕ່ຖ້າມັນດັງຂຶ້ນ ເຮົາມີຊື່ສຽງຂຶ້ນນີ້ ໃຜກໍເວົ້າເນາະ. ຄືກໍລະນີເຈ້ໜອມກັບນີ້ກໍ ເຮົາກໍບໍ່ຮູ້ດອກເລື່ອງຂອງເພິ່ນດອກໂຕນີ້ເນາະ. ແຕ່ສຳລັບພໍ່ຍາວຄິດວ່າລາວບໍ່ໜ້າຈະເອົາດອກ ເພາະວ່າກໍຄືຮູ້ກັນແຫຼະ ທາງອ້າຍໂຈເພິ່ນກໍໄດ້ ທາງບ່າວໂຈເຊບກໍໄດ້ ລາວມັກເວົ້າຄົນຢູ່ແລ້ວເນາະ. ກໍເລີຍ ແຕ່ວ່າເຮືອນຊານທີ່ຜູ້ປະສົບໄພນີ້ກໍຫຼັງນ້ອຍໆ ຢ່າງດຽວພີ່ນ້ອງເອີຍເນາະ. ຖ້າຟັງເບິ່ງນີ້ແຫຼະ ຊິໄດ້ໄປບໍ່ ກໍຖ້າຟັງເບິ່ງ ແຕ່ເບິ່ງຊົງນີ້ຄືຈະ ໂອກາດຈະໄດ້ໄປນີ້ຄືຊິບໍ່ມີປານໃດດອກພີ່ນ້ອງເອີຍເນາະ ເພາະວ່າໄລຍະທາງໄປໄກເຕີບເດ້ ແລ້ວກະກະແສກໍມາແບບຊີ້ກໍເພິ່ນຍອມກ່ອນ ຈັ່ງວ່າກັນເນາະ. ໄປກໍໂຈ ມາເປັນກໍກະແສອີກ ຜູ້ເພິ່ນມັກເວົ້າເຮົາຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ໄປ ເທື່ອໄປຊ່ອຍຄົນແທ້ໆ ເພິ່ນກໍຍັງວ່າເຮົາໄປເກາະກະແສຫັ້ນນະ ປະມານນັ້ນພີ່ນ້ອງເອີຍເນາະ. ຈັກຢູ່ດອກວ່າໂຈເຊບ ນ້ອງນ້ອຍຍັງບໍ່ຈັກ ເພິ່ນຮອດບໍ່ຈັກເຈົ້າ. ເອົ້າ ນ້ອງນ້ອຍລາວກໍຍັງບໍ່ຮູ້ຈັກລາວ. ແມ່ນບໍ່? ແມ່ນ. ບໍ່ ເພາະວ່າລາວເວົ້າໄດ້ເດ້ເນາະພີ່ນ້ອງເອີຍ. ເປັນຈັ່ງໃດກໍຢ່າລະ ບໍ່ແມ່ນເລື່ອງຂອງເຮົາດອກ ເລື່ອງໃຜຂອງມັນເນາະ. ມັນເປັນອັນນີ້ ໂລກໂຊຊຽວນະພີ່ນ້ອງເອີຍ ດັງເກີນໄປກໍບໍ່ໄດ້. ຜູ້ໃດມີກະແສເພິ່ນກໍຈັບໄປເວົ້າ. ຜູ້ໃດແບບວ່າ ບຶບບັບບຶບບັບແດ່ກໍ ໂອ້ຍ ເຫັນເວົ້າວ່າຕຽງຊ່ວງໜຶ່ງນະ ພີ່ນ້ອງເອີຍ ຈົນກະແສທົວລົງເທົ່ານັ້ນກະ ພໍອັນລາວລັບໆລົງແລ້ວກໍບໍ່ເຫັນໃຜຊິຈັບໄປເວົ້າລາວປານໃດນະພີ່ນ້ອງ. ມັນເປັນແນວນັ້ນນະ ຄືກະແສໂລກໂຊຊຽວນະ. ຍ່າງມາບໍ່? ຄືມື້ນີ້ຄືບີຜົມເປີ້ຍທັງກາງແສກກາງຄັກແທ້. ຖ້າບ້ານອ້າຍ ບີຊົງຜົມແບບອັນຊົງນີ້ ຕະກີ້ບ້ານອ້າຍເອີ້ນວ່າຊົງຜົມເບະຂີ້ຄວາຍ. ບ້ານເຈົ້າເອີ້ນຊົງຜົມຫຍັງ? ຈັກ. ບໍ່ຮູ້. ດຳໄຮ່ດຳນາເບິດແລ້ວບໍ່ຢູ່ບ້ານເຈົ້າ? ຜູ້ດຳກໍດຳ ຜູ້ຍັງບໍ່ດຳກໍດຳ. ຜູ້ດຳກໍດຳ ຜູ້ຍັງບໍ່ດຳກໍທັນດຳເນາະ. ມັນແລ້ວແຕ່ພີ່ນ້ອງກັນເນາະ. ມີແຕ່ອ້າຍຊິເອົາເມືອປະກ່ອນແລ້ວສະບາດເລີຍ. ຂອງໝອກຂອງແມັກຢູ່ ກະຊູກະເຊຢູ່. ນ້ອງວິວກໍຢາກນອນແຫຼະ. ໃຜກໍຄືກັນແຫຼະ ຊິແນວນັ້ນແຫຼະມື້ນີ້. ຢາກນອນ ໃນຄົນລະຄລິບແລ້ວກໍເປັນແລ້ວພີ່ນ້ອງ. ໄດ້ຊັ້ນມີຫຍັງ ມັນມີການເຄື່ອນໄຫວເນາະ ພີ່ນ້ອງເອີຍ. ຄືວ່າເຮັດຮ້ານໃຫ້ນ້ອງນ້ອຍຂາຍເຄື່ອງບໍ່? ເຮັດບໍ່ນ້ອຍ? ເຮັດ. ເຮັດຮ້ານຂາຍເຄື່ອງ. ວ່າເພິ່ນຊິເບິ່ງນ້ອງນ້ອຍດຳໄຮ່ດຳນາກະ ເພິ່ນບໍ່ໄດ້ຫວ່ານພີ່ນ້ອງເອີຍ. ເພິ່ນບໍ່ໄດ້ດຳ. ເພິ່ນບໍ່ໄດ້ດຳ ເພິ່ນຫວ່ານເອົາໂລດຫັ້ນນະ. ໂອ້ຍ ຖ້າເບິ່ງງ່າຍ ບໍ່ເບິ່ງ ບໍ່ເຂົ້າ ມັນທາງຍາກ ໂຫດໂພດເບິ່ງແດ່. ອ້າຍວ່າຊິປ່ຽນທີ່ລົດມື້ໃດກະບໍ່ມີເງິນ ໂດນບໍ່ກົກຢູ່ອະ. ລົດເຮົາໂດນແນ່ຕີລົດນະ. ໃຜມີຢາງລົດມືສອງມືຫຍັງກະບໍ່ໄດ້ໃຊ້ກະມາໃຫ້ອ້າຍເດີ. ເອົາບໍ່? ເອົາ. ຂອງພໍ່ເຮົາກະຫາກະແຕກວານນີ້ ຢາງສະເຫຼັງນະ ເອົາບໍ່? ແຕ່ວ່າແຕກແລ້ວ. ຮະ? ແຕກແລ້ວ. ແຕກແລ້ວເນາະ. ບໍ່ ທີ່ຈິງກະ 250,000 ເອງນະ ຍັງ ມັນບໍ່ມີເດ້ຊະ. ຍັງບໍ່ມີ ຍັງບໍ່ມີ ບໍ່ມີ ມີກໍບໍ່ມີດີໂລດ ດີໃດ ຍັງບໍ່ມີກໍໄດ້ ເບິດແຕ່ພີ່ນ້ອງເອີຍ. ພໍ່ເຖົ້າກໍຊິເສຍໄປກີ້ນີ້ ແຮງອຸກໃຈເນາະ. ບໍ່ໄດ້ອອກໄປໃສນະຊ່ວງນີ້ກໍ ເພາະວ່າອົບອຸ່ນເຮືອນຊານ. ເອື້ອຍນ້ອງຫຍັງເພິ່ນກໍຍັງມາເຕັມເຮືອນເຕັມຊານຢູ່ເດ້ ແຕ່ຄ່ຳ ຄ່ຳມາກໍໄດ້. ຍັງຢູ່ໄທຢູ່ບໍ່? ບໍ່ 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 ມາອຸ່ນເຮືອນກິນເຂົ້າກິນນ້ຳຊື່ໆ ແຫຼະ. ເຮົາຢາກຫຼິ້ນໄພ້ເຮົາ ຢາກຫາເງິນບໍ່? ຢາກຫາເງິນບໍ່? ຍັງເບິ່ງລາຍມື. ໄປຊະເມືອ. ໄປ. ບໍ່ນະ ບໍ່ເມືອເລີຍຄັບ. ເບິ່ງລາຍມືກັບນ້ອງນ້ອຍ. ຮະ? ເປັນບໍ່ນ້ອຍ? ຫຶ? ຄົນໃນບ້ານ. ມາ ຂ້ອຍຊິເປັນແມ່ມາ. ຄົນໃນບ້ານເດ້ ເຂົາເຈົ້າເບິ່ງລາຍມື. ຂ້ອຍຊິເປັນປົກ ເຈົ້າມີເງິນ ເຈົ້າແຮງຊິບໍ່ມີເງິນໃສ່ນ້ຳມັນເມືອເດ້. ແມ່ປົກລ້ຽງນີ້ຍາກໃດ໋ ຊິເສຍ. ເພາະວ່າແມ່ປົກ ແມ່ປົກລ້ຽງ ແມ່ປົກລ້ຽງນີ້ມັນໄດ້ຫຼາຍລາຄາເດ້. ເຈົ້າຊິຫຼິ້ນບໍ່ບັກຄາລານຳເຮົາ? ບໍ່ເປັນ ເລ່ນບໍ່ເປັນ. ເວົ້າຊື່ດອກພີ່ນ້ອງເອີຍ ບໍ່ເປັນ. ປາກະເປັນ. ເຈົ້າຂອງເລກຕິ. ຮອດເລກວະ ມັນໄປ ເຫັນແຕ່ເຂົາຫຼິ້ນ ເຫັນແຕ່ເຂົາຫຼິ້ນ. ມື້ນັ້ນເຫັນໃນຄລິບອັນນັ້ນເດ້ ສາກສຸບະປັບ. ຮະ? ຕາຍ ບໍ່ມີແນວເຮັດແລ້ວ. ເຫງົານະເນາະ. ຢອກບ່າວນິວໄປ. ເອົາໄປເບິ່ງຄິງລາວດູນີ້ໄວ້ ໄປ. ລາວເມື່ອຍແຮງອີກແລ້ວນີ້. ແຕ່ FC ເດ້ຕິ ຊື່ນຊອບມັກເດ້ ໃກ້ກັນຍາມໃດຄືອັນໝາກັບແມວນີ້. ເປັນແນວໃດ? ຖ້າຜູ້ຊາຍນີ້ມີຄົນດຽວນີ້ຈະຊິເອົາບໍ່? ເອົາ ເອົາ ເອົາເນາະ. ເອົາ ກະແຂງຊື່ແຫຼະ. ເອົາ ຕັນໄດ້ຊິບອກ. ອ້າວ ເປັນຜູ້ຍິງເດ້. ດຶກແທ້ເຮີ້ຍ. ຮະ? ຊິດຶກແທ້. ເອົາ ຄັນເວົ້າອັນນັ້ນ ແຕ່ວ່າຝົນຕົກວານນີ້ໄປໂລດບັດນີ້ ນ້ອຍເອີຍ. ຢູ່ໃສ? ເຮັດນະ ຄຸຈິລໍ. ແມ່ນໆ. ເອົ້າ ບໍ່ໄດ້ພໍອັນນັ້ນແຫຼະ ລົງດຽວກໍເຫັນ ດຽວກໍເຫັນແລ້ວແຫຼະ ບັດນີ້ມັນຕື່ນ. ບໍ່ແຊບໄດ໋ ຈິລໍຍາມນີ້. ຮະ? ບໍ່ແຊບ. ແຊບ ມັນກໍມັນ ແຊບຢູ່ ກະເນາະ ໃຫ້ມັນແຊບຄື ຊື່ວ່ານີ້ລະ ຍັງໄດ້ຮອດແປດຮອດເກົ້າພຸ້ນເນາະ. ຮະ? ໃຫ້ມັນແຊບຄືອັນວ່າ ອັນຍາມກ່ຽວເຂົ້າມັນກໍບໍ່ແຊບແຫຼະເນາະ ເໝືອນຍາມມັນເດ້. ຍາມຝົນມັນກໍ ທຸກຢ່າງນະ ຍາມຝົນມັນຈະບໍ່ແຊບປານໃດພີ່ນ້ອງເອີຍເນາະ ອີ່ຫຍັງກະມັນ ຫິວເຂົ້າເດ້ນ້ອງນ້ອຍ ມີຫຍັງກິນ? ບໍ່ມີນະ ເຮົາກໍມາແຕ່ ໄປຊື້ເຫັດໄປມາແກງໄປ ອອກກັນຄົນລະ 10 ພັນໄປ. ເຫັດເຜາະຢູ່ອັນ ຢູ່ຫະ ອ້າຍກໍລ້ຽງເຂົາຕົວະ ແລະ ໂອ້ ອ້າຍລ້ຽງນະ. ເຫັນສະພາບອ້າຍແລ້ວແມ່ນບໍ່ລະເຈົ້າ? ມີ ໄປເບິ່ງໃຫ້ອ້າຍ ເຈົ້າຊິເບິ່ງບໍ່ເງິນບັນຊີອ້າຍ ມີຢູ່ 200,000 ກີບ ຊິໄປເຕີມເນັດ ເນັດຊິເບິດມື້ນີ້. ເຈົ້າວ່າຍັງຮອດ 200,000. ເຮົາມີແຕ່ 80 ປາຍເຮົາ ເຮົາມີ 180,000. ຖ້າອ້າຍເຫັນອ້າຍເອົາເບິດໃດ໋. ລົງກັນບໍ່? ລົງກັນບໍ່ລະ? ຖ້າມັນເກີນຫັ້ນນະ. ບໍ່ລົງ. ນີ້ ເນາະ ນ້ອຍເນາະ. ລົງບໍ່ກັບບັນຊີເຮົານີ້? ຮະ ເອົາບໍ່ກັບບັນຊີເຮົາ? ໄປ ໄປ ມາຈໍ້ກັນ. ເຈົ້າຕ້ອງມີກວ່າແຫຼະ. ເອົາມາ. ແຕ່ກໍໄປໃຫ້ເມຍເບິດແລ້ວຈັກ. ເຮັດຈັ່ງໃດ ຍິງຄົນລະຖົງໄດ໋. ນະ ໂອ້ຍ ເຫຼືອກະຖົງດຽວກັນ. ເຈົ້າກໍຢູ່ນຳເມຍຜູ້ຈັກ. ນີ້ ນ້ອຍ ມີຊະ ໄປແລ້ວ. ໂອ້ ລົດໄຟຟ້າ ພີ່ນ້ອງເອີຍເນາະ. ໄປນ້ອງນ້ອຍ ລ້ຽງເຫັດແດ່. ເຫັນຍັງກະທ່ວງໄປເນາະ. ເຮົາບໍ່ໄດ້ມີເງິນໄດ້ ວ່າໄດ້ແມ່ນນະ. ມີຢູ່ເຮົາ. ເອີ ເອົາໄວ້ວ່າມານອນນະ. ເອີ ເນາະ. ອໍ ນອນຢູ່ແລ້ວ. ນອນເດິກບໍ່? ຮະ? ນອນເດິກບໍ່? ເດິກຄູ່ມື້. ນອນເດິກຕື່ນເຊົ້າບໍ່? ໂອ້ ອ້າຍບອກ ຈັກໂມງຈະຕື່ນເຊົ້າ? ມື້ເຊົ້ານີ້ 8 ໂມງ. ປົກກະຕິຕື່ນ 7 ໂມງ 7 ໂມງຕົງ. ແມ່ນແລ້ວ. ເອົາອີ່ຫຼີ ຕັ້ງແຕ່ວ່າຂ້ອຍຕື່ນແລ້ວຂ້ອຍຊຶມຊະລື. ຢ່າຮຽນແມ້ ອັນວ່ານອນເດິກຕື່ນເຊົ້ານະ. ຕ້ອງນອນເດິກຕື່ນສວຍຄືອ້າຍນີ້ ມັນຈັ່ງນອນ ຕື່ນມາມັນຈັ່ງອີ່ມ. ແມ່ນເລີຍ. ເອົາ ແມ່ນລະວະ. ຈຶ່ງເວລາຈຶ່ງພໍກັນບໍ່? ອ້າວ ບໍ່ແມ່ນເວົ້າເດ້ ຂ້ອຍນີ້ ຫ້ວຍ ບໍ່ຮອດ 10 ໂມງ 11 ໂມງ ຂ້ອຍບໍ່ໄດ້ຕື່ນເດ້. ວ່າບໍ່ ມານອນມັນບໍ່ ເວລາເຮົານອນບໍ່ອີ່ມແລ້ວເຮົາຂີ້ຄ້ານ ມັນເມື່ອຍ ເຮັດຫຍັງກໍເມື່ອຍ. ແມ່ນ ເປັນນຳເຮົານອນເດິກນຳ ມື້ຄືນນີ້ນອນ 11 ໂມງ. ນອນເດິກບໍ່ຕື່ນເຊົ້າເນາະ. ແມ່ນ ມັນຕ້ອງນອນເດິກຕື່ນສວຍ ຈຶ່ງຖືກແລ້ວ. ສະຫຼັບກັນ. ອ້າວ ເຮົາຫາເມື່ອຍຍັງເປັນໄຂ້ເປັນເຈັບ ໂພດໂພ. ອ້າຍ ລາວບໍ່ເຫັນເປັນຫຍັງບໍ່ຢູ່ເນາະ. ອ້າຍກໍປວດຄືກັນ ປວດກະຕົງກະໂຕນີ້ແຫຼະ. ມື້ວານນີ້ກໍວ່າຊິເຂົ້າຢາ ບໍ່ໄດ້ເຂົ້າຊ້ຳ. ມີແຕ່ວ່າຊິເຂົ້າ ເຂົ້າຈັກເທື່ອ. ຝົນຕົກເດ້. ເຂົ້າພ້ອມກັນນີ້ປະ. ບໍ່ ຝົນຕົກເດ້ ຝົນຕົກເດ້ ກໍເລີຍບໍ່ໄດ້ໄປວານນີ້. ເອື້ອຍລາວຜູ້ເປັນແພດບັດ ພາກັນ ບໍ່ໄດ້ມາ ໄປເຂົ້າສະໂລບ ແລ້ວກະລຽນແຖວກັນສຳລັບ ແບບເບື່ອເຫັດນະບໍ່? ປົກກະຕິລາວຈະມາກິນເຂົ້າຢູ່ເຮືອນເດ້ເອື້ອຍ. ເດ້ ແລ້ວກໍມາ ຄຸນກຸມພັງບໍ່ ນີ້ກຸມພັງ ນີ້ນາ ເຫຼືອແຕ່ຄໍເລີຍ. ສຳບາຍເດ້ເນາະ ໄຮ່ນານີ້. ແມ່ນ ຊາວ 2 ເລີຍ. ໂອເຄ ເຮັດແຕ່ຫົວ. ສຳບາຍເດ້ນີ້ ຂຸດຕຸ້ຍລົງໄປນີ້. ເຮັດແຕ່ຫົວ ເອົາ ໃຜຢາກມາປ້ອນກໍປ້ອນແລ້ວເຂົ້າ ເຮົາເປັນຜູ້ມາປ້ອນເຂົ້າ. ໄປແມ່ ໄປຊື້ເຫັດມາໄປ. ໂອ້ຍ ເງິນຈັກແສນ ຍອມເບື່ອນະ. ຈັກແສນເລີຍ. ໃຫ້ແມ່ນ້ອຍໄປຊື້ເຫັດມາແກງກ່ອນ. ອອກກັນຍັງວ່າຢູ່ ນ້ອງນ້ອຍກໍເທົ່າໃດລະ? 15,500. ເອີ ອອກກັນ ອອກກັນ. ເຂົ້າໄດ້ມີບໍ່ເຂົ້າ? ດຽວບໍ່ມີ ເຂົ້າ ກໍບອກເອົາຢູ່ນາ ເຮົາກໍມາແຕ່ບ້ານ ເຂົ້າເອົາມາບໍ່ໄດ້ຫຼາຍຊ້ຳມື້ນີ້. ບໍ່ເປັນຫຍັງ ອ້າຍກິນອີ່ມແລ້ວອ້າຍນະ ກິນເຂົ້າ ກິນເຝີແລ້ວກໍອອກມາ ແວະກິນເຝີ ທ່ານຊິຖ້າ ຄຳວ່າຄືບໍ່ກິນເຝີໄວກວ່າຫັ້ນອີກ ຂະໜາດຂ້ອຍມາໄດ້ນະ. ເອີ ເຮົາພາກັນມາແລ້ວຖ້ານ້ອງນ້ອຍນີ້ເນາະ. ມາແບບຊິວໆເດ້ ບໍ່ໄດ້ຟ້າວຫຍັງເດ້ ມາແບບ ມັນບໍ່ມີເປົ້າໝາຍເດ້ ຊິວ ເອົາ ຂີ່ໄປເລື້ອຍໆເນາະ ຂີ່ເລື້ອຍ ໄປເລື້ອຍ ໆ ວິວ ຖືບີດມາຜູ້ດຽວ ວິວ ວິວມາແລ້ວ ພວກເພິ່ນນີ້ກ້າເບິ່ງ ພວກສາມຄົນນີ້ຢຽບລົດໂອກໆໄປໄດ້ ບໍ່ໄດ້ມີຫຍັງເລີຍນີ້ຫວາ. ມາເຮັດອັນ ນັ່ງງອດແງດຢູ່ນີ້ ດູແມ່ນດີວ່າຢູ່ ໄວ 300 ປາຍເວາະ. ບໍ່ ຄືບໍ່ຢຽບ 800,000 ເດີ. ໄປຊະພີ່ນ້ອງເອີຍເນາະ ມີແຕ່ຢູ່ດີມີແຮງເບິດສູ່ທຸກຄົນ ແລ້ວຈັ່ງວ່າກັນ ພີ່ນ້ອງເອີຍເນາະ. ອັນນີ້ມັນຍາກມັນຊາດີກໍເມືອເນາະ ຈັ່ງວ່າກັນ ວາງແຜນມາໃໝ່ໆຄືເກົ່າ. ຕອນນີ້ບໍ່ມີຫຍັງ ກະຮັບຊົມເບິ່ງຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ມັນແບບ ຊິຢ່າປະກັນໃຫ້ເນາະ ຊິວ່າຈັ່ງໃດເນາະ. ຊ່ວງນີ້ກະເປັນຊ່ວງທີ່ ອ່ອນລະອຸ. ຕົກອັບ ແຕ່ລະຄົນພີ່ນ້ອງເອີຍເນາະ. ຂາຍບໍ່ອອກ ກໍເວົ້າຕົງໆນະ ຕົກອັບພີ່ນ້ອງເອີຍ ຕົກອັບ. ພີ່ນ້ອງ FC ເພິ່ນກໍຈາກທໍ້ຖອຍໄປຫຼາຍເນາະ. ໄປນອນອີ່ຫຼ້າ. ສະບາຍດີ. ສະບາຍດີ. ຮຶບ.